ພາພີ່ພານ້ອງຫາຈັກກະຈັນຄືເກົ່າເນາະ ມາແຍ່ຮູຕໍ່ໄປ. ແຕກແລ້ວເນາະ ມັນແຕກໃນ. ອີຫຍັງມາແດງເຂົ້າ ອັນນີ້ເປັນຈັກກະຈັນເນາະ ແຕ່ພາສາໄທບໍ່ຮູ້ເຂົາເຈົ້າຊິເອີ້ນຫຍັງອັນນີ້ ແມ່ນແມງອີຫຍັງ ພາສາໄທເອີ້ນ ຄອມເມັນບອກແດ່ເດີນີ້. ເອົາມາແຕ່ນາເນາະ ມາເຮັດ ໂອ້ ໄປຫາຕໍ່ ມາເຕີບມື້ນີ້ ເບິ່ງ ໂອ້ໂຫ. ບໍ່ໄດ້ ບໍ່ໄດ້. ອັນນີ້ກະ ໂອ້ໂຫ ໂອ້ ໄດ້ເລີຍ ໂຕນີ້ແຮງໃຫຍ່ເລີຍ. ບໍ່ໄດ້ ບໍ່ໄດ້ ມັນເລິກ. ໂອ້ຍ ນັ່ງພັກກ່ອນ ເມື່ອຍ. ໂຕບັກໃຫຍ່ເລີຍ ນີ້ຈະເບິ່ງນີ້ ໂອ້ ໃຫຍ່ອີ່ຫຼີເນາະ. ໄດ້ອີກແລ້ວຈ້າ ນີ້ເຮັດຄອນເທັນໄປຊື່ໆແຫຼະ. ມື້ນີ້ຊິພາພີ່ພານ້ອງຫາຈັກກະຈັນຄືເກົ່າເນາະ ໄປ ໄປກັນເລີຍ. ເອົາ ເຫັນແລ້ວພໍ່ແມ່ພີ່ນ້ອງເອີຍ ນີ້ມາເບິ່ງ ຊູມກ້ອງໃກ້ໆນີ້ ຄືຊິໄດ້ແລ້ວມັ້ງ ເພາະວ່າມັນໜັກເດ້. ບ້າ ໂຕບັກໃຫຍ່ເລີຍນີ້ ໃສ່ອັນນັ້ນເດ້ ແນວໃສ່ຫາມາດູ ເອົາສອງສາມຮູ ໂອ້ ນີ້ ມີແຕ່ຮູໃຫຍ່ໆເລີຍ. ໂອ້ ໄດ້ອີກແລ້ວ ເຈ້ເອີຍ ນີ້ ໂອ້ ມັນຂາດ ມັນກະ ໂອ້ ນ້ອຍໆໜຶ່ງ ມາ ມາແຍ່ຮູຕໍ່ໄປ ນີ້ ປ້າ ຄືເລິກແທ້ ໂອ້ ຈົນໄມ້ມັນສຸດຢູ່ນະ ໄມ້ມັນຄາຢູ່ຮູເລີຍ ນີ້ ປ້າ ຄືຊິບໍ່ໄດ້ດອກໂຕນີ້ເນາະ. ເອີ ໄອ້ນ້ອຍ ໄອ້ນ້ອຍ ໄອ້ເອີ ນີ້ ພໍຈະນີ້ ມາ ເຫັນອີກແລ້ວເນາະ ໂອ້ໂຫ ຊິໄດ້ແລ້ວບໍ່ໂຕນີ້ ໂອ້ ຄືເລິກແທ້ ບໍ່ໄດ້ນະ ມັນເລິກ ເບິ່ງຮູໂຕນີ້ຕໍ່ ໄດ້ເຊີຍນີ້ບໍ່ ຈະເບິ່ງນີ້ ໄປຢູ່ນີ້ລະ ກາງນີ້ລະ ໂອເຄ. ໂອ້ ແຕກແລ້ວເນາະ ມັນແຕກໃນ ເອົາເຈ້ ນີ້ ບໍ່ເຖິງຊ້ຳເນາະ ເອີ ບົນແດງກໍໄດ້ ຊິໄດ້ບໍ່ ເອີ ບໍ່ໄດ້ ເຕັມໂຕ. ເຕັມໂຕວະ ອ້າວ ຮູຕໍ່ໄປ ອ້າວ ເຈ້ ມັນແຕກໜ່າຍແລ້ວເນາະນີ້ ເບິ່ງ ຊິດູດໃຫ້ເບິ່ງ. ຊິມັນດູດ ໝາກອົມ ຢາກໆ. ແຕກອີກແລ້ວ ແຕກໜ່າຍອີກແລ້ວຕົວນີ້ ໂຫ ປ້າ ໃຫຍ່ເຕີບ. ມັນອ່ອນ ລົມແຮງເນາະ ຈັກໜ້ອຍງ່າໄມ້ຫັກໃສ່ຫົວຕາຍເລີຍເດ້ ທັບໃສ່ຫົວນີ້. ໄດ້ອີກແລ້ວ ມັນແຕກແລ້ວອີກຈ້ະ ອ່ະ. ໂອ້ຍ ວ້າ ນີ້ ເບິ່ງນີ້ ມັນແຕກແລ້ວ ເອົ້າ ຈັບເອົາແນ່. ແຕກໃນ ໄປ ລົງໃໝ່ ໂອ້ ໂອ້ຍ ໝົດ ບໍ່ ບັກຫ່ານີ້ຈະເບິ່ງ ເບິ່ງຄັບນີ້. ຫຼັງຈາກມາພັກສອງມື້ເນາະ ບໍ່ໄດ້ຖ່າຍຄລິບ ມື້ນີ້ກໍມາຖ່າຍຄລິບ ໂອ້ ໂອ້ ໝົດຄົບເລີຍ. ນີ້ ໄດ້ອີກແລ້ວ ອັນນີ້ເປັນຈັກກະຈັ່ນເນາະ ແຕ່ພາສາໄທບໍ່ຮູ້ເຂົາເຈົ້າຊິເອີ້ນຫຍັງອັນນີ້ ແມ່ນແມງອີ່ຫຍັງ ພາສາໄທເອີ້ນ ຄອມເມັນບອກແດ່ເດີນີ້. ໃຫຍ່ຢູ່ ຕາອ່ອນກັບກະດອກນີ້ ເບິ່ງໆໆ. ເອົານະ ກໍມາແຕ່ນາເນາະ ມາເຮັດວຽກ ບໍ່ໄດ້ພັກຊ້ຳ ມາແຕ່ນາແລ້ວ ແລ້ວກໍມາແຍ່ຈັກກະຈັ່ນເລີຍ ບໍ່ໄດ້ພັກຜ່ອນຊ້ຳ ບໍ່ທັນອາບນ້ຳອາບໃນ. ແຕກນ້ຳ ອ່ະ ໂອ້ ເຫັນອີກແລ້ວນີ້ ໂອ້ ອັນນີ້ມັນລົງເລີຍ ໂອ້ ເຫັນຫົວກະໂຕມັນນີ້ ເຫັນອີກແລ້ວ ເຫັນອີກແລ້ວ ເຫັນຫົວມັນລົງແບບ ບໍ່ໄດ້ຂີ້ຄ້ານໄດ້ ຄັນໄດ້ ໂອ້ ຕົວໃຫຍ່ເລີຍຕົວນີ້. ໄດ້ແລ້ວ ໄດ້ແລ້ວ ພາສາເຮົາຊິເອີ້ນວ່າຈັກກະຈັ່ນ ແຕ່ພາສາໄທບໍ່ຮູ້ເຂົາເຈົ້າຊິເອີ້ນຫຍັງເນາະນີ້ ເບິ່ງນີ້ ໂຕມັນໆນີ້ ໄປຫາຕໍ່. ພໍອີກແລ້ວ ເຫັນອີກແລ້ວ ໂຫ ເອົາອອກກ່ອນ ມັນຫົກ. ມັນຫູມັນ ໂອ້ ນີ້ກໍຫູມັນແມ່ນແລ້ວນີ້ ມັນໆ ຕກແລ້ວບໍ່ຈັກ ຄືດຶງຍາກ. ໂອ້ ມັນແຕກແລ້ວ. ປ້າ ເບິ່ງນີ້ ເສຍດາຍເນາະ ຮູດເອົາເລີຍ. ຄືມີໝວງ ຍັງຄົບຫວາ. ໝາກແດງ ເຂົ້າໝາກແດງ ເຂົ້າຫີນ. ວ້າວ ເປັນໃຫຍ່ ເບິ່ງນີ້ ອ່ະ ເຈ້ ໂອ້ໂຫ. ໃສ່ລະຫູມາ ໂອ້ ເຫັນອີກແລ້ວ ນີ້ ບໍ່ແມ່ນນະ. ໂອ້ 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 ບໍ່ເຖິງເນາະ ຕົວນີ້ບໍ່ໄດ້ ບໍ່ໄດ້. ໂອ້ ມັນແຕກແລ້ວ. ອັນນີ້ກະ ໂອ້ໂຫ ໄປລະເຍົາ ຕູ ຕູ ບັງໃກ້ໆດູ. ໂອ້ ໃຫຍ່ແລ້ວເນາະຕົວນີ້. ຈະກະນັ້ນຕົວແລ້ວເນາະ. ໂອ້ ໄດ້ເລີຍ ຕົວນີ້ແຮງໃຫຍ່. ໂອ້ ຕົວໃຫຍ່ ແຕກໃນເລີຍ. ເບິ່ງນີ້. ອໍ ຕົວນີ້ ໂອ້ ເຫັນອີກແລ້ວ ເຫັນອີກແລ້ວຈ້າ. ໂອ້ ບັກໃຫຍ່ເລີຍ. ຢູ່ບ້ານເຮົາຊິມີຫຼາຍແມງອັນນີ້ເນາະ ຈັກກະຈັນ. ບໍ່ຮູ້ວ່າບ້ານອື່ນຊິມີຫຼືບໍ່ເນາະ. ນີ້ ລົມກະ ໂອ້ ແຮງຂະໜາດ. ເຂົ້າໃຈ ບໍ່ໄດ້ ບໍ່ໄດ້ ມັນເລິກ. ສຸດຕົ້ນໄມ້ພຸ້ນ. ເຫັນອີກແລ້ວ. ໂອ້ຍ ນັ່ງພັກກ່ອນ ເມື່ອຍ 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 ເມື່ອຍ. ອັນນີ້ກະເວລາປະມານ 4 ໂມງເພິ່ນຈະ ຄ່ຳ ຄ່ຳແລ້ວ. ໂອ້ຍ ແຕກອີກແລ້ວຊິຈ້ະ ບຶກຊິດູດ ເສຍດາຍ. ບາດນີ້ ສູ້. ສະພາບຕໍ່ໜ້າເນາະ ບໍ່ຢູ່. ແທ້ໆ ບໍ່ໄດ້ຊະ. ນີ້ກໍໄດ້ເຫັນ. ບັກໃຫຍ່ເລີຍ ນີ້ຈະເບິ່ງນີ້ ໂອ້ ໃຫຍ່ອີ່ຫຼີເນາະ. ເອົ້າ ເມື່ອຍ ເມື່ອຍ. ບໍ່ເຫັນຫຸງມັນວະ ເມື່ອຍແລ້ວນີ້ຫວາ. ຕາຍ ໂອ້ ຄືບໍ່ເຫັນເລີຍ. ບໍ່ເຫັນແລ້ວ ນີ້ ໂອ້ ໃສ່ເລີຍ ໃສ່ມານີ້ ເອົາກໍ ນີ້ອ່ອນເອເລເລີຍ. ໄດ້ລະບໍ່ຫູໂຕນີ້ເນາະ. ເມື່ອຍ ເອີ ຄືບໍ່ໄດ້. ຄ່ອຍ ຈະໄດ້ມັນຊິແຕກເນາະ ມັນແຕກໃນນີ້ບໍ່ມ່ວນໃດ໋ ບໍ່ແຕກຊ້ຳ ມີແຕ່ມອຍ. ບໍ່ໄດ້ ມັນເລິກເນາະ ຫູໂຕນີ້ມັນເລິກ ມັນຊິບໍ່ໄດ້ດອກ ເພາະວ່າ ໂອ້ໂຫ ໄດ້ກໍນ້ອຍໆໜຶ່ງ ເບິ່ງ ມັນແຕກໃນອີກແລ້ວ ອະ. ໂຕບັກໃຫຍ່ເລີຍໂຕນີ້ເນາະ ແຕ່ຍັງບໍ່ໄດ້ ມັນແຕກແລ້ວ. ບໍ່ໄດ້ ທີ່ຫາກໍບໍ່ໄດ້ງ່າຍເດ້ ແຕ່ໃຈຢາກເຮັດໄດ້. ເບິ່ງ ໃຜຊິມາຫາຊ່ອຍເດີ ມາຂຸດຊ່ອຍກັນ. ໂອ້ ບໍ່ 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 ບໍ່ໄດ້ຂາຍເລີຍ ໂອ້ ຈະເບິ່ງນີ້ມັນແຕກລະ. ມືກອງກໍໄດ້. ໂອ້ຍ ປວດແຂນປວດຂາເລີຍ ນີ້ເຖົ້າແລ້ວ. ມາເບິ່ງນີ້ ເນາະ ມັນຄືໄປໄດ້ຮະ? ໂອ້ ອີຫຍັງອັນ ເບິ່ງ ບົງຄືບ ອັນນີ້ເຂົາເອີ້ນວ່າອີຫຍັງອັນນີ້? ຄອມເມັນມາເດີນີ້ ມັນຄືແມງອີຫຍັງອັນນີ້ ກິນໄດ້ບໍ່? ໄປ ຊິປ່ອຍໃຫ້ໄປນີ້ ເອີ ຄືປາ ມາແຕ່ເອົາປາ ເອົາປາ ຫຍັງເນາະ ມັນຢາກແຕກກໍແຕກຊະ. ວ້າ ຈົນບໍ່ເຫຼືອ ເຫຼືອແຕ່ກະດູກເນາະ. ຍ່າງບໍ່ໄດ້ ໄປເປັນ ມັນຫົກ. ວບັດນີ້ ມີແຕ່ຂີ້ດິນ. ມາ ເຮົາມາເບິ່ງກັນ. ໂອ້ໂຫ ອີຫຍັງວະ ຄັບ. ໂອ້ ມັນແຕກລະ. ອ້າ ບໍ່ໄດ້ຊ້ຳ. ຫາຈົນກວ່າຊິໄດ້ຫຼາຍພຸ້ນແຫຼະ ຈັ່ງຊິໄດ້ເມືອເນາະ ເພາະວ່າຢາກກິນເດ້ມື້ນີ້ ບໍ່ໄດ້ຖ່າຍຄລິບຊື່ໆເດີ້ ຢາກຫາຈົນໄດ້ຫຼາຍໆພຸ້ນແຫຼະ ຈັ່ງຊິເມືອ. ຄືບໍ່ຖືກວະ. ອີ ປລັກມື ບໍ່ໄດ້. ອັນນີ້ໄດ້ລະ. ໂອ້ ໃຫຍ່ບໍ່? ໃຫຍ່. ເອີ ຄືເລິກແທ້ ເປັນຊຸດໄມ້ພຸ້ນ ຊິເບິ່ງໄມ້ບັກຍາວໆນີ້ ຍັງສຸດ ບໍ່ໄດ້ແລ້ວ ມັນເລິກເລີຍ ແຍ່ອີກເທື່ອ ພຸ້ນ ຊິເບິ່ງພຸ້ນ. ບໍ່ໄດ້ເນາະ ເພາະວ່າມັນເລິກເດ້. ໂຕນີ້ຊິໄດ້ບໍ່? ຊິໄດ້ຫຼືບໍ່ໄດ້ເນາະ? ຄືໜັກໆນີ້ ໄດ້ ໂອ້ຍ ໄດ້ມັນກໍແຕກແລ້ວແຫຼະ ເພາະວ່າມັນຂັດເດ້ ມັນຟິດ ເວົ້າງ່າຍໆຊະ. ເຈາະມັນ ສາມຮູແລ້ວເນາະ ບັດນີ້. ນັ່ງເອົາເນາະ ເພາະວ່າຢືນບໍ່ໄຫວ ມື ທີ່ເອົາທີ່ນັ່ງແຫຼະຮະ ຈະເບິ່ງ. ອໍ ຈ້ະ ມາ ຮູທີສອງ. ໂອ້ ໂຕນີ້ຄືຊິບໍ່ໄດ້ເລີຍ ເພາະວ່າມັນສຸດໄມ້ເລີຍ ມັນເລິກໂຕນີ້. ໂອ້ ໄດ້ຢູ່ ໄດ້ຢູ່. ອໍ ບໍ່ໄດ້ແຕກຊະໂຕນີ້. ຄິດວ່າຊິບໍ່ໄດ້ ໂຕນີ້ໄດ້ເສີຍເນາະ. ອ່ະ ມັນຈະຂາຍລະ. ໂອ້ ບາງທີຫຼາຍເຕີບ ເພາະວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຮູພຸ້ນແຫຼະ. ໄດ້ເບິດເນາະ ໄດ້ເບິດເຈັດຮູຫັ້ນແຫຼະ. ໂອ້ໂຫ ໂຕນີ້ຄືຊິບໍ່ໄດ້ເນາະ ເພາະວ່າມັນເລິກເດ້. ບໍ່ໄດ້ ສອງຮູເລີຍ. ບິ່ງນີ້ ໄດ້ໂຕໃຫຍ່. ໄດ້ອີກແລ້ວ ເຈ້ ໂອ້ ຫ້າຮູພຸ້ນນີ້ ຫຼາຍແບບຢູ່ ແບບ ຫົກ ເຈັດ ປ້າ ເບິ່ງນີ້ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປ້າ ຄືຫຼາຍມັນຢູ່ເບິ່ງນີ້ເນາະ. ເກົ້າ ໂອ້ ເບິ່ງ ເຮົາຊິແຍກກ່ອນເນາະ. ແຍກຕົວນີ້ກ່ອນ ແຍກຕົວນີ້ກ່ອນເນາະ. ໜຶ່ງ ໄດ້ແລ້ວເນາະ. ເອົາມາຊິເຈ້ ເອົາມາກະເຕາະຫັ້ນ. ອັນກ່ອນພຸ້ນ ດຽວເອົາ ຄືອະໄລ ເຈົ້າ ນັ້ນແຫຼະຈຳ. ໄດ້ອີກແລ້ວຕົວນີ້ເນາະ. ມາ ເຮົາມາເບິ່ງຄູ່ຕໍ່ໄປ. ມັນກະຊິບໍ່ໄດ້ເນາະ ແຕ່ຖ້າມັນຢູ່ຕື້ນກະຊິໄດ້. ບໍ່ໄດ້ຮູຕິ. ໄດ້ອີກແລ້ວຈ້າ ນີ້ ຕົກງ່າຍເລີຍ. ຕົວໃດໃຫ້ລູກແລ້ວເວີຍ ຢູ່ຫັ້ນ. ເອີຍ ຍຸງເຂົ້າປ່າ ເບິ່ງເລືອດນີ້ ມັນດູດເລືອດຂ້ອຍເນາະ. ຝົນຕົກແລ້ວມັນກໍຊິມີຍຸງແດ່. ນີ້ ໄດ້ອີກແລ້ວ. ຄູ່ສຸດທ້າຍແລ້ວຕົວນີ້ ຊິຕ້ອງກ້ອຍແລ້ວ ຊິໄດ້ຫຼືບໍ່ຮູຕົວນີ້. ປ້າ ຕົວນີ້ແຮງໃຫຍ່. ອໍ ໃຫຍ່ອີ່ຫຼີລະຕົວນີ້. ປ້າ ອໍ ຕົວນີ້ ງາມໆ ໄປຫາຕໍ່ບັດນີ້. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນ FC ຝັ່ງໄທ ແລະ ຝັ່ງລາວເນາະ ທີ່ຄອຍຊັບພອດ ແລະ ສະໜັບສະໜູນຊ່ອງ ຍັງຈາກຄອບຄົວຍາກຈົນນີ້. ສຳລັບທ່ານໃດທີ່ເບິ່ງຄລິບຈົບກໍຝາກຄອມເມັນມາເນາະ. ຖືວ່າຂອບໃຈຫຼາຍໆທີ່ຮັບຊົມຄລິບຈົນຈົບເນາະ ພໍ່ແມ່ພີ່ນ້ອງເນາະ. ແລະ ການຢູ່ການກິນຢູ່ບ້ານນອກບ້ານນາມີຫຼາຍຢ່າງເນາະ. ດຽວເຖິງໜ້າຝົນກໍມີຫຼາຍຢ່າງທີ່ໄປຫາຈັບອຶ່ງຈັບຫຍັງອີກເນາະ. ນັ້ນແຫຼະ ອັນນີ້ກໍຈະເປັນໄປຫາແຍ່ຈັກກະຈັ່ນນັ້ນແຫຼະ. ຈັ່ງໃດກໍຝາກຕິດຕາມແດ່ເດີ ພໍ່ແມ່ພີ່ນ້ອງເອີຍ. ນີ້ ຕິດຕໍ່ຜູ້ບ່າວໄທໃຫ້ເພິ່ນແດ່ເນາະ. ທ່ານໃດທີ່ຍັງໂສດ ດຽວເອົາບໍ່ຜູ້ບ່າວໄທ? ເອົາ ເອົາ. ມັກ.